ທ່ານຮູ້ບໍ່ວ່າເສິກສາມໝູ່ບ້ານ ບໍ່ເຕັນ, ແກ່ນທ້າວ ແຂວງໄຊຍະບູລີ ແລະກໍອຸດຕະລິດຂອງປະເທດໄທນັ້ນເອງ, ເຊິ່ງເຂົາເອີ້ນວ່າສະໝໍລະພູມໃນການສູ້ລົບບ້ານລົມເກົ້າ. ເຊິ່ງຂໍ້ຂັດແຍ່ງລະຫວ່າງລາວໄທມັນເກີດຂຶ້ນມາຈາກການແບ່ງດິນແດນທີ່ບໍ່ຊັດເຈນທັງສອງຝ່າຍ, ເຊິ່ງລາວໄດ້ຍຶດຖືເອົາການແບ່ງດິນແດນທີ່ຝຣັ່ງໃນການຈັດດິນແດນນັ້ນເອງ, ເຊິ່ງເອົາແມ່ນ້ຳເຫືອງປ່າມັນເປັນເຂດດິນແດນ, ເຊິ່ງໄທເອງແມ່ນຍຶດເອົາແມ່ນ້ຳເຫືອງງາເປັນເຂດດິນແດນ. ພາຍຫຼັງທີ່ຕົກລົງກັນບໍ່ໄດ້, ທັງລາວ ແລະ ໄທກໍມີການປະທະກັນພຽງເລັກນ້ອຍ. ຫຼັງຈາກທີ່ໄທໄດ້ລ່ວງລ້ຳອະທິປະໄຕ ໂດຍເອົາບໍລິສັດອຸດຕະລິດເຂົ້າມາເຮັດເສັ້ນທາງ ແລະກໍມາຕັດໄມ້ໃນເຂດບ້ານລົມເກົ້າ. ເມື່ອເຫັນເປັນແບບນັ້ນ, ເຖິງທະຫານລາວໄດ້ເຂົ້າໄປຍຶດ ແລະ ແຄ້ມຄົນງານ ມີການປະທະກັນເກີດຂຶ້ນ, ເຮັດໃຫ້ຄົນໄທເສຍຊີວິດໜຶ່ງຄົນ ແລະ ທັງຊັບສິນ ແລະ ຄົນບາດເຈັບຈຳນວນໜຶ່ງ. ເມື່ອປະເທດໄທເຫັນວ່າການປະທະເກີດຂຶ້ນ, ເລີຍສົ່ງທະຫານເຂົ້າມາ ແລ້ວຍຶດເອົາບ້ານລົມເກົ້ານັ້ນຄືນໄປ, ແລ້ວຊັກທຸງຊາດຂຶ້ນ, ເລີຍປະກາດໃຫ້ວ່ານີ້ເປັນປະເທດໄທ. ເມື່ອເຫັນເປັນແບບນັ້ນ, ທະຫານລາວໄດ້ບຸກເຂົ້າໂຈມຕີ ແລະ ເຮັດໃຫ້ທາງຝ່າຍໄທຖອຍກຳລັງລົງໄປ ແລະ ລາວໄດ້ຊັກທຸງຊາດຂຶ້ນ, ເຊິ່ງປະກາດໃຫ້ຮູ້ວ່າສົງຄາມກຳລັງຈະເລີ່ມຕົ້ນຂຶ້ນໃນບັດນີ້. ເມື່ອເຫັນເປັນແບບນັ້ນ, ທາງກອງທັບໄທກໍໄດ້ສົ່ງທະຫານມ້າ, ທະຫານຟາງ ແລະ ທະຫານອາກາດເຂົ້າສູ້ຮົບໃນປະເທດລາວ. ເມື່ອປະເທດລາວເຫັນເປັນເຊັ່ນນັ້ນ, ກໍເລີຍເຂົ້າມາຕັ້ງຫຼັກເຂດຍຸດທະສາດທີ່ສຳຄັນ, ກໍຄືເນີນ 1428, ເນີນ 1370 ແລະກໍເນີນ 1180. ເມື່ອປັກຫຼັກຖິ່ນຖານໄດ້ເປັນແນວແໜ້ນ, ເມື່ອຄົນລາວເຂົ້າໃສ່ກອງລັງທະຫານເຂດແຂວງໄຊຍະ ແລະ ແຂວງອື່ນໆ ເຂົ້າໄປປະຈຳການໃນເຂດທີ່ໝັ້ນຂອງຕົວເອງ. ເມື່ອໄທເຫັນເປັນແບບນັ້ນ, ກໍເລີຍມີການເຂົ້າປະທະທຸກວິທີທາງ ແລະ ໃຊ້ທະຫານຫຼາຍກອງຮ້ອຍກອງພັນເຂົ້າໂຈມຕີເຂດເນີນ 1428. ການບຸກໂຈມຕີແຕ່ລະຄັ້ງແມ່ນໃຊ້ອາກາດ ແລະ ກໍໃຊ້ທັງຄົນບຸກເຂົ້າໄປ. ເມື່ອການບຸກໂຈມຕີແຕ່ລະຄັ້ງແມ່ນເສຍກຳລັງຢ່າງຫຼວງຫຼາຍ ແລະ ທັງໄທລາວໄດ້ຮັບບາດເຈັບຫຼາຍພໍສົມຄວນ ແລະ ກໍໄດ້ມີການສູ້ຮົບກັນຢ່າງຕໍ່ເນື່ອງ. ເມື່ອໄທເຫັນວ່າລາວເຂັ້ມແຂງແຮງ, ກໍເລີຍເສີມກຳລັງເຂົ້າ ໂດຍທີ່ບຸກເຂົ້າໄປ. ແມ້ໄທບໍ່ຮູ້ເລີຍວ່າລາວໄດ້ວາງກັບລະເບີດເຕັມໄປໝົດໃນແຕ່ລະພູເຂົາທີ່ຈະເຂົ້າໄປ. ເມື່ອໄທເຫັນວ່າການວາງລະເບີດໃນຄັ້ງນີ້ແມ່ນຖືວ່າໜັກໜ່ວງ, ເຊິ່ງໃຊ້ທະຫານຟາງເຂົ້າໄປ ແລະ ໄດ້ຢຽບກັບລະເບີດທີ່ຄົນລາວໄດ້ວາງໄວ້. ເມື່ອເຫັນເປັນແບບນັ້ນ, ໄທກໍເລີຍໃຊ້ເປັນເຄື່ອງວັດລະເບີດ, ເຊິ່ງການວັດໃນຄັ້ງນີ້ແມ່ນລ່າຊ້າຫຼາຍທີ່ສຸດ, ເພາະວ່າມັນຈັບລະເບີດ ແລະ ຈັບເຫຼັກອີ່ຫຍັງໄປ ໂດຍທີ່ວ່າດັງຢູ່ຕະຫຼອດເວລາ ແລະ ການເຄື່ອນໄຫວແມ່ນຊັກຊ້າເລີຍ. ໄທກໍເລີຍປ່ຽນແຜນການໂດຍການວັດດວງກັນເອົາເອງ ແລະ ກໍຂຶ້ນໄປປະມານ 30 ແມັດ ເຊິ່ງໄປຕັ້ງຖິ່ນຖານ ໂດຍຄົນໄທບໍ່ຮູ້ເລີຍວ່າຢູ່ຈຸດນັ້ນແມ່ນຄົນລາວ ແມ່ນທະຫານລາວໄດ້ກຽມອາວຸດຢູ່ແລ້ວ. ເມື່ອທະຫານໄທຂຶ້ນໄປ, ທະຫານລາວໄດ້ປາລະເບີດ ແລະ ຍິງໃສ່ປະເທດໄທໄດ້ຮັບບາດເຈັບຫຼາຍ ແລະ ກໍເສຍຊີວິດຢ່າງຫຼວງຫຼາຍ ແລະ ໄທກໍໄດ້ຖອຍລົງມາປະມານ 300 ແມັດ ເພື່ອມາຕັ້ງຫຼັກປັກຖານເພື່ອໂຈມຕີເຂດເນີນ 1428. ໄທເຊິ່ງໃຊ້ອາວຸດ ແລະ ເຕັກໂນໂລຢີທີ່ທັນສະໄໝກວ່າລາວຫຼາຍ ແລະ ໄດ້ເຂົ້າຍຶດເອົາ 1370, 1180 ແລະ ເຂດອື່ນໆໄດ້ໝົດ, ແຕ່ຍັງເຂດເນີນ 1428 ທີ່ຍັງບໍ່ໄດ້ ແລະ ໄດ້ພະຍາຍາມຫຼາຍຄັ້ງໃນການບຸກໂຈມຕີດ້ວຍທາງອາກາດ ແລະ ກໍທາງບົກ. ເມື່ອທາງອາກາດທີ່ເຂົ້າບຸກໂຈມຕີລາວ ແລະ ເຮັດໃຫ້ຄົນລາວເຮົາໄດ້ຍິງ F-35 ຕົກ ແລະ ໂຊກດີທີ່ຄົນໄທໄດ້ໂຕນຈ້ອງລົງເຂົ້າໄປສູ່ທາງພາກພື້ນຂອງປະເທດໄທ. ເມື່ອເຫັນເປັນແບບນັ້ນ, ຄົນລາວ ຈຶ່ງໄດ້ໃຊ້ກຳລັງເສີມເຂົ້າໄປເຂດ 1428 ໂດຍທີ່ບໍ່ຍອມຖອຍ ແລະ ຕັ້ງປັກຫຼັກຢູ່ໃນຈຸດນັ້ນຫຼາຍ ແລະ ໄທກໍໄດ້ໃຊ້ລະດົມກຳລັງເຂົ້າບຸກໂຈມຕີໃນແຕ່ລະຄັ້ງ ສາມມື້ສາມຄືນ. ແຕ່ເມື່ອເຫັນງຽບກິບ, ຄົນໄທຄິດວ່າທະຫານລາວໄດ້ຕາຍໄປໝົດແລ້ວ, ຈຶ່ງໄດ້ໃຊ້ກອງກຳລັງເຂົ້າໄປໃນການບຸກ, ແຕ່ບໍ່ຮູ້ເລີຍວ່າທະຫານລາວໄດ້ຊຸກຊ້ອນຢູ່ໃນຂຸມ ແລະກໍຍິງປືນໃຫຍ່ໃສ່ ແລະກໍຖະຫຼົ່ມລູກປືນ ຈົນເຮັດໃຫ້ທາງຝ່າຍໄທໄດ້ຖອຍກຳລັງອອກມາທັນທີ ແລະ ຍັງໄດ້ໃຊ້ F-23 ເຂົ້າໄປບຸກໂຈມຕີ, ແຕ່ຄັ້ງນີ້ໄທພາດເອງ ໄດ້ໄປໂດນກອງພົນຂອງຕົວເອງ ແລະ ລາວກໍໄດ້ຍິງເຂົ້າ F-35 ຕົກ, ແຕ່ຄັ້ງນີ້ບໍ່ໄດ້ໂຊກດີ ເພາະມັນໄດ້ລົງມາທີ່ຊາຍແດນລາວ ແລະ ລາວກໍຍຶດເອົາເປັນສະເຫຼີຍເສິກໄວ້ ເພື່ອຍຶດເອົາເພື່ອເປັນຕົວປະກັນນັ້ນເອງ. ເມື່ອໄທເຫັນເປັນແບບນັ້ນ ກໍເລີຍມີການເຈລະຈາກັນເກີດຂຶ້ນ ແລະ ໄທຍັງອ້າງອີກວ່າໂຕເປັນຝ່າຍດຽວທີ່ສູ້ກັບຣັດເຊຍ, ສູ້ກັບຫວຽດນາມ, ສູ້ກັບກຳປູເຈຍ ແລະກໍຄິວບາ. ແຕ່ເມື່ອໄທອ້າງແບບນັ້ນ, ຄົນລາວກໍໄດ້ອ້າງໄປວ່າ ຄົນໄທຍັງໄປໃຊ້ອາວຸດຂອງປະເທດຈີນແດງທີ່ເຂົ້າມາຊ່ວຍໃນການໂຈມຕີ. ໃນການໂຈມຕີໃນຄັ້ງນີ້, ໄທຍັງໃຫ້ຮູ້ວ່າມີການເສຍຊີວິດຈຳນວນຫຼວງຫຼາຍ, ແຕ່ແອດເອງກໍບໍ່ແນ່ໃຈວ່າການເສຍຊີວິດໃນຄັ້ງນີ້ມັນຫຼາຍໜ້ອຍສ່ຳໃດ. ແຕ່ໄດ້ໃຊ້ງົບປະມານ 3,000 ລ້ານບາດ, ສ່ວນລາວແມ່ນໃຊ້ງົບປະມານ 27 ລ້ານຫຼຽນ. ຖືວ່າເປັນການສູ້ລົບໃນການດຸເດືອດ ໂດຍທີ່ລາວບໍ່ຍອມຖອຍ, ແຕ່ລາວໄດ້ຍຶດເອົາ 1428 ເປັນທີ່ໝັ້ນຢ່າງແຂງແຮງ. ແຕ່ໄທນັ້ນບໍ່ສາມາດຍຶດເອົາ 1428 ໄດ້. ໃນສະໝໍລະພູມໃນການສູ້ລົບຄັ້ງນີ້ ແມ່ນທາງຝ່າຍໃດເປັນຝ່າຍຊະນະ? ແມ່ນໃຫ້ທຸກຄົນສາມາດຄອມເມັນມາໄດ້. ຖ້າແອດເອງຜິດພາດບ່ອນໃດທີ່ບໍ່ຄົບບໍ່ຖ້ວນບໍ່ສົມບູນແບບ ກໍຂໍໂທດຂໍອະໄພທຸກຄົນມາໃນໜ້າທີ່ນີ້ດ້ວຍ.